ນີ້ຫັ້ນແຫຼະ. ລົ້ມຈັກເທື່ອແລ້ວມື້ເຊົ້ານີ້? ໂອ້ຍ ສອງເທື່ອສາມເທື່ອ. ເຫຼືອໃຈຢູ່ບໍ່ ຖະໜົນບ້ານເຮົານີ້? ເຫຼືອໃຈແຮງອີ່ຫຼີ. ມັນຄືປະເທດໄທຢູ່ບໍ່ ຖະໜົນນະ? ບໍ່ຄືແລ້ວ. ບໍ່ຄືຫຍັງໃດ ທາງແດງ ທາງແດງກໍດີປານນີ້ຕົວະ ທາງແດງ. ດີແລ້ວ ມັນເລະເທະຢູ່ຊີ້ ຄືເຫັນນີ້ແລ້ວ. ເອົ້າ ແກວ່າຢາກໄດ້ຢູ່ບໍ່ ທາງແດງທາງດຳຄືບາດປະເທດໄທນະ? ຢາກໄດ້ແລ້ວເນາະ ມັນກໍຊິບໍ່ໄດ້ລົ້ມຢູ່ ຢາກໄດ້ຫັ້ນແຫຼະ. ເຫັນຈູງມາມື້ເຊົ້ານີ້ເນາະ. ໂອ້ຍ ກໍເຫັນເຊົ້ານີ້ຫັ້ນແຫຼະ. ໄດ້ແລ້ວຄືເຫັນເຊົ້າ. ເຫຼືອໃຈແມ່ນບໍ່? ເຫຼືອໃຈແຮງ. ຖະໜົນບ້ານຕົວເອງເຫຼືອໃຈບໍ່? ເຫຼືອໃຈ. ຢາກໄດ້ຄອນກຣີດບໍ່? ແມ່ນ ຢາກໄດ້ຄອນກຣີດຢູ່. ປ້າໂຕ ນີ້ແຫຼະ ເບິ່ງເອົາພີ່ນ້ອງ ນີ້ເພິ່ນໄດ້ລ້າງເດ້ນີ້. ລ້າງບານ ຈົນໄດ້ລ້າງກັນເດ້. ຂີ່ກໍບໍ່ໄດ້ ຈູງ ຂີ່ກໍບໍ່ໄດ້ ຈູງເອົາເດ້ນີ້. ຈູງເອົາ. ບໍ່ແມ່ນຄອນເທັນເດ້ ຄວາມຈິງເດ້ນີ້. ສະບາຍດີ ພົບພໍ້ກັບບ່າວໄຊຄືເກົ່າເນາະ. ມື້ນີ້ບ່າວໄຊໄດ້ມາເຫັນຖະໜົນອີກແລ້ວພີ່ນ້ອງ ຝົນຕົກມື້ເຊົ້າເນາະ. ມີຄົນໜຶ່ງເນາະ ເພິ່ນຈູງລົດມາເນາະ ເພິ່ນໄປບໍ່ໄດ້ ເພິ່ນວ່າມື້ເຊົ້າລົດລົ້ມສອງເທື່ອ ເພິ່ນວ່າໄປເນາະ. ດຽວຊິໄປຖາມເພິ່ນເນາະວ່າ ເປັນຫຍັງເພິ່ນຄືຈູງລົດເອົາພີ່ນ້ອງເນາະ ລົດມໍເຕີໄຊເນາະ. ນີ້ເບິ່ງເອົາພີ່ນ້ອງນີ້ເນາະ ນີ້ຄືເພິ່ນຄືຈູງເອົາເນາະ ໄປຖາມຄວາມຮູ້ສຶກຂອງເພິ່ນເນາະ. ສະບາຍດີ. ສະບາຍດີ. ເອົາ ເປັນຫຍັງລົດນີ້ຄືຈູງ? ໂອ້ຍ ບໍ່ຈູງຈັ່ງໃດ ເຈົ້າເບິ່ງຫົນທາງນີ້ ເລະເທະໝົດລະ ເປື້ອນໝົດລະ. ເອົາ ຂໍຖາມແດ່ ເປັນຫຍັງຄືຈູງເອົານີ້? ມັນເປັນທາງເປື້ອນ. ໄປຂີ່ບໍ່ໄດ້ບໍ່? ຂີ່ບໍ່ໄດ້ ຢ້ານລົ້ມ. ຢ້ານລົ້ມບໍ່? ແມ່ນ. ເອົາ ເປັນຫຍັງຄືວ່າຈູງເອົາ ລົ້ມແລ້ວບໍ່ມື້ເຊົ້ານີ້? ລົ້ມມາແລ້ວມື້ເຊົ້ານີ້. ປ້າໂຕ ນີ້ຝົນຕົກມື້ເຊົ້າບໍ່ນີ້? ຕົກມື້ດຽວນີ້ເຊົ້ານີ້. ຕົກມື້ດຽວເລະຊ້ຳ. ແມ່ນ ເລະຊ້ຳແລ້ວ. ປ້າໂຕ ເບິ່ງເອົາພີ່ນ້ອງເນາະ ນີ້ຄືຊີວິດຂອງ ບໍ່ຮູ້ ບ່າວໄຊກໍເຫັນເພິ່ນມາພໍດີເນາະ ເພິ່ນກໍຈູງລົດເນາະ ວ່າຖາມຄວາມຮູ້ສຶກຂອງເພິ່ນວ່າເພິ່ນຂີ່ບໍ່ໄດ້ພີ່ນ້ອງ. ເອົາ ມື້ເຊົ້ານີ້ຄືວ່າເຫັນເຈົ້າໄປພຸ້ນ ບັດຄືວ່າຂີ່ໄປຢູ່ມື້ເຊົ້ານີ້? ເອີ ຂາມັນລົ້ມ ຂີ່ບໍ່ໄດ້. ຂີ່ບໍ່ໄດ້ ລົ້ມບໍ່? ແມ່ນໆ. ປ້າໂຕ ພີ່ນ້ອງເນາະ. ແລ້ວຝົນຕົກຄືມື້ດຽວໄດ້ນີ້. ມື້ດຽວບໍ່ນີ້? ແມ່ນໆ. ໂອ້ ຝົນຕົກຫຼາຍມື້ນີ້ໄປບໍ່ໄດ້. ປ້າໂຕ ພີ່ນ້ອງ ເບິ່ງເອົາຖະໜົນຫົນທາງເນາະ ນີ້ຄືວ່າຖະໜົນຕົກມື້ດຽວນີ້ ຄືວ່າໄປກໍບໍ່ໄດ້ເດ້ພີ່ນ້ອງເນາະ. ບໍ່ແມ່ນບ່າວໄຊວ່າເອົາເດ້ນີ້ ແມ່ນຄວາມເພິ່ນວ່າເດ້ນີ້. ນີ້ພີ່ນ້ອງເອົາ ໃຫ້ເບິ່ງເອົາຖະໜົນຫົນທາງເນາະພີ່ນ້ອງເນາະ. ນີ້ເພິ່ນກໍມີອາຍຸແດ່ ເພິ່ນບໍ່ກ້າວິ່ງ. ມື້ເຊົ້ານີ້ເພິ່ນລົ້ມສອງເທື່ອພີ່ນ້ອງເນາະ. ອັນນີ້ຄືລົດຈີນລົດຫວຽດເນາະພີ່ນ້ອງເນາະ ໃຫ້ເບິ່ງພີ່ນ້ອງເນາະ. ນີ້ໃຫ້ເບິ່ງລອບໆກັນ ຖະໜົນຫົນທາງ ໃຫ້ເບິ່ງເອົາພີ່ນ້ອງເນາະ. ບໍ່ແມ່ນບ່າວໄຊເວົ້າເອົາເນາະ ນີ້ຄືຖະໜົນບ້ານບ່າວໄຊເອງເນາະ. ນີ້ຄືຕອນໜ້າຝົນພີ່ນ້ອງ ນີ້ໃຫ້ເບິ່ງເອົາ ເລະເທະແຮງພີ່ນ້ອງເນາະ. ລົດໃຫຍ່ມາບໍ່ໄດ້ເດ້ພີ່ນ້ອງນີ້. ນີ້ ເບິ່ງເອົານີ້ພີ່ນ້ອງນີ້ ໃຫ້ເບິ່ງເອົາພີ່ນ້ອງນີ້. ບໍ່ແມ່ນວ່າບ່າວໄຊວ່າເອົານີ້ ຄືກາງຖະໜົນພີ່ນ້ອງນີ້ ບ່າວໄຊນີ້ ທາງເຂົ້າບ້ານບ່າວໄຊນີ້ເນາະ. ບາດຕອນບ່າວໄຊມາກໍບໍ່ເລະປານນີ້ເນາະ. ນີ້ເບິ່ງເອົາເນາະ ນີ້ໆໆ ໃຫ້ເບິ່ງນີ້ ເບິ່ງຕິ ເບິ່ງສະພາບຂອງລາວເນາະ ຂອງເພິ່ນເນາະ. ບ່າວໄຊບໍ່ໄດ້ຄອນເທັນເນາະ ນີ້ເພິ່ນຈູງມາອີ່ຫຼີເນາະ. ນີ້ຄືກຳລັງເຫັນກັນແມ່ນບໍ່? ເບິ່ງຕິ ລອງເທົ້າພີ່ນ້ອງເດ້ ຈົນໄດ້ຈູງເອົາ. ເບິ່ງເອົານີ້ພີ່ນ້ອງ ບໍ່ແມ່ນວ່າບ່າວໄຊວ່າເອົາເນາະ. ໄປບໍ່ໄດ້ ມັນລົ້ມ. ລົ້ມບໍ່ໄດ້ ຄືວ່າຂີ່ນີ້ກໍຄືວ່າ ລົ້ມໂລດ. ລົ້ມແມ່ນບໍ່? ແມ່ນ. ເພາະວ່າຄືຈັ່ງຊີ້ແຫຼະ ຖະໜົນນີ້ພີ່ນ້ອງ ມັນເປັນຂີ້ຕົມຂີ້ໂຄນເນາະ. ນີ້ ເບິ່ງ ເບິ່ງ ຈູງມາດູເຈົ້ານີ້ ເຈົ້າເບິ່ງສຸເຈົ້າຈູງແບບໃດລົດນະ. ໃຫ້ເບິ່ງເອົາພີ່ນ້ອງ ນີ້ຄືເພິ່ນຊີວິດຂອງເພິ່ນເນາະ. ແຕ່ສ່ຳນີ້ກໍຍັງຊິລົ້ມໄດ້ນີ້ ຍັງຢ້ານມື່ນ. ເອີ ເບິ່ງຕິນີ້ ຄ່ອຍໄປ ຄ່ອຍໄປພີ່ນ້ອງເນາະ ຊີວິດຂອງເພິ່ນເນາະ. ໃຫ້ເບິ່ງເອົາພີ່ນ້ອງ ນີ້ຄືຖະໜົນບ້ານບ່າວໄຊເນາະ ໃນໝູ່ບ້ານ ເວົ້າງ່າຍໆເນາະ ບໍ່ໄດ້ວ່າເວົ້າບ້ານອື່ນ ນີ້ຄືໃນໝູ່ບ້ານຕົວເອງເນາະ. ນີ້ຄືເພິ່ນ ເບິ່ງຕິ ເພິ່ນຄ່ອຍໄປ ເພິ່ນມີລູກນຳນະ ເລື່ອງຂອງເລື່ອງເນາະ ເພິ່ນມີລູກສາວນ້ອຍໆ ເພິ່ນມານີ້ເນາະ ເພິ່ນກໍຄ່ອຍໄປຄ່ອຍຫຍັງເນາະພີ່ນ້ອງເນາະ. ນີ້ເບິ່ງເອົາວິທີຂອງເພິ່ນເນາະ. ນີ້ແຫຼະຖະໜົນບ້ານບ່າວໄຊ ດຽວບ່າວໄຊຊິຖ່າຍໄປ ຍ່າງໄປເລາະໆໄປເບິ່ງເນາະວ່າ ຖະໜົນບ້ານບ່າວໄຊຄືຈັ່ງຊີ້ແຫຼະ. ໃຫ້ເບິ່ງລອບໆກັນເລີຍພີ່ນ້ອງ. ນີ້ນະຄືເວົ້າບໍ່ໄດ້ພີ່ນ້ອງ ເລະເທະແຮງອີ່ຫຼີໃດ໋. ຍ່າງເອົາກັນ ໃຫ້ເບິ່ງເອົາພີ່ນ້ອງ ອະນຸຍາດເດີພີ່ນ້ອງ ໃຫ້ເບິ່ງບ່າວໄຊ ນີ້ລອງເທົ້າບ່າວໄຊນີ້ ໃຫ້ເບິ່ງເນາະ ວ່າບ່າວໄຊເວົ້າອອກກໍໄດ້ເນາະ. ຂະໜາດຍ່າງເອົາເດ້ພີ່ນ້ອງເນາະ ຂີ້ດິນຍັງຕິດລອງເທົ້າແບບ ໂອ້ໂຫ ລົດນີ້ຄືໄປບໍ່ໄດ້ພີ່ນ້ອງ ເພາະວ່າມັນແລ່ນໄປລະມັນເຂົ້າຮ່ອງໂກບມັນພີ່ນ້ອງ ຈົນໄດ້ແງະອອກເນາະ ເພິ່ນວ່າມື້ເຊົ້ານີ້. ໃຫ້ເບິ່ງລອບໆເບິ່ງເດ້ ເພິ່ນຈູງເມືອເດ້ ເພິ່ນບໍ່ໄດ້ຂີ່ເດ້ ເພິ່ນໃຫ້ໝ່ອງເຈີໝ່ອງແບບແຫ້ງໆແດ່ ເພິ່ນກໍຊິຂີ່ເນາະ. ນີ້ຄືຖະໜົນບ້ານບ່າວໄຊເນາະ ປາໂທ້ ນີ້ແຫຼະ ສຸດຍອດ ສຸດຍອດ. ນີ້ຄືທາງເຂົ້າບ້ານບ່າວໄຊເນາະ. ມື້ເຊົ້ານີ້ຝົນຕົກມື້ດຽວເດ້ນີ້ ລົດໄຖນາອີແຕນນີ້ທ່ຽວຂະໜາດ ລົດອີແຕນເດ້ ບໍ່ມີລົດໃຫຍ່ເດ້ ແຖວນີ້ເນາະ ກໍຍັງເປັນແບບນີ້ເນາະ. ຂະໜາດຊິມີລົດໃຫຍ່ບໍ່ ລົດຫົກລໍ້ບໍ່ ລົດວີໂກ້ບໍ່ ມາຊິແຮງມາບໍ່ໄດ້ເລີຍພີ່ນ້ອງເນາະ. ເບິ່ງເອົານີ້ ນີ້ບໍ່ແມ່ນວ່າບໍ່ໃສ່ຄອນເທັນເດ້ ຄວາມຈິງເນາະ. ບໍ່ຮູ້ວ່າບ້ານອື່ນເປັນຄືໝູ່ບ້ານບ່າວໄຊບໍ່ນີ້ເນາະ. ນີ້ຄືທາງດິນແດງ ເວລາຝົນຕົກມາກໍແບບນີ້ ເວລາໜ້າແດດແລ້ງມາກໍຂີ້ຝຸ່ນເນາະ. ເຮັດດີປານໃດກະແລ້ວແຕ່ພີ່ນ້ອງເນາະ ເຮັດດີສ່ຳໃດກະເປັນຄືເກົ່າ. ຖະໜົນດິນແດງມັນບໍ່ແມ່ນຄອນກຣີດເນາະ ບໍ່ແມ່ນລາດຢາງນີ້ ເປັນຄືເກົ່າ. ເຖິງຊິເຮັດດີສ່ຳໃດກະຄືເກົ່າເນາະ. ນີ້ຄືໝູ່ບ້ານບ່າວໄຊເອງພີ່ນ້ອງເນາະ ປະມານນີ້ແຫຼະພີ່ນ້ອງເນາະ. ນີ້ ບໍ່ວ່າຊິຢູ່ໝ່ອງໃດກໍແລ້ວແຕ່ເນາະ ຖະໜົນນີ້ ຄັນວ່າຝົນຕົກເລະເທະຄືຈັ່ງຊີ້ ນ້ຳຂັງຈັ່ງຊີ້ເນາະ ປາໂທ້ ສຸດຍອດ ສຸດຍອດ. ທາງບ້ານບ່າວໄຊເອງເນາະ ບ່າວໄຊບໍ່ໄດ້ເຈາະຈົງບ້ານອື່ນເນາະ ສຳລັບບ້ານບ່າວໄຊໃນໝູ່ບ້ານຂອງບ່າວໄຊເອງພີ່ນ້ອງເນາະ ຊິປະມານນີ້ພີ່ນ້ອງ. ໂອ້ ພໍ່ໃຫຍ່ຫັ້ນເນາະ ເພິ່ນມາ ເອົາລູກສາວມານຳ ເພິ່ນໄດ້ຈູງ ຢ້ານລົດລົ້ມເນາະ ຢ້ານລູກສາວເຈັບບໍ່ຫຍັງແຫຼະ ເພິ່ນກໍຈູງເອົາຄ່ອຍໆ ຂະໜາດລອງເທົ້າເພິ່ນກໍຍັງໄດ້ຖອດເນາະ ພີ່ນ້ອງເນາະ. ໃຫ້ເບິ່ງເອົາວິຖີຂອງບ້ານບ່າວໄຊເນາະ ຈາກບ່າວໄຊບໍ່ເຄີຍແບບເຫັນຫຼາຍປີແລ້ວ ສະພາບແບບນີ້ເນາະ ຖະໜົນຫົນທາງ ນີ້ແຫຼະພີ່ນ້ອງ ໃນໝູ່ບ້ານ ສະເພາະໝູ່ບ້ານບ່າວໄຊເອງເນາະ ບ່າວໄຊບໍ່ໄດ້ວ່າບ້ານອື່ນເນາະ ເວົ້າສະເພາະບ້ານບ່າວໄຊເອງເນາະ ວ່າຫົນທາງມັນເວລາຝົນຕົກເປັນແບບໃດ ເປັນແບບໃດຫັ້ນນະ ຄືເລະເທະໄປເບິດພີ່ນ້ອງ ບໍ່ໄດ້ວ່າອັນນັ້ນເນາະ ຄືລົດໃຫຍ່ໄປບໍ່ໄດ້ແລ້ວສະພາບນີ້ເນາະ ຄືມໍເຕີໄຊ ຂະໜາດມໍເຕີໄຊຍັງລື່ນໄຫຼໄປເບິດເດ້ພີ່ນ້ອງເນາະ. ນີ້ໃຫ້ເບິ່ງເນາະພີ່ນ້ອງ ປາໂທ້ ຊິເຮັດດີແບບດີປານໃດກໍແລ້ວແຕ່ເນາະ ຖະໜົນບ່າວໄຊວ່າເຮັດດີປານໃດກໍບໍ່ທົນ ຄືໜ້າຝົນຄືຈັ່ງຊີ້ເນາະ ມັນເປັນດິນແດງເນາະ ຊິເອົາລົດມາບີບມາບົດໃຫ້ມັນແໜ້ນໆ ກໍມັນຄືເກົ່າແຫຼະພີ່ນ້ອງເນາະ ເພາະວ່າມັນເປັນຂີ້ດິນ ມັນເຈີນ້ຳ ນ້ຳມັນກໍເຫຼວ ມັນກໍມີຄວາມຊຶມເຂົ້າໄປທາງໃນ ມັນກໍເຫຼວອອກມາເປັນຂີ້ຕົມຂີ້ໂຄນຄືຈັ່ງຊີ້ເນາະ. ທີ່ສະພາບໃຫ້ເບິ່ງເນາະ ຝົນຕົກມື້ດຽວເດ້ພີ່ນ້ອງ ນີ້ຄືມື້ດຽວກໍຄືຈົບເລີຍ ເລະເລີຍພີ່ນ້ອງເນາະ. ນີ້ ເພາະວ່າບ່າວໄຊກໍເຫັນມື້ວານກໍຍັງແຫ້ງແບບ ໂອ້ໂຫ ປົກກະຕິ ແຕ່ຝົນຕົກມື້ເຊົ້ານີ້ເນາະ ເລະເລີຍພີ່ນ້ອງເນາະ. ຊິປະມານນີ້ແຫຼະທຸກຄົນເນາະ ນີ້ແຫຼະໝູ່ບ້ານບ່າວໄຊ ບ່າວໄຊກໍລຸຕົນພໍ່ໃຫຍ່ຂອງຫັ້ນເນາະ ເພິ່ນພາລູກສາວມາພີ່ນ້ອງເອີຍ ເພິ່ນຢ້ານລົ້ມ ເພິ່ນກໍຈູງເອົາເນາະ ລອງເກີບເພິ່ນກໍຍັງຖອດໃສ່ເດ້ພີ່ນ້ອງ. ປາໂທ້ ເລະເທະແຮງຂະໜາດເນາະ. ນີ້ຄືໝູ່ບ້ານບ່າວໄຊເອງເນາະ ຄວາມຫ່າງເຫີນຂອງທາງຫຼວງ ຫຼືວ່າທາງຄອນກຣີດນີ້ຄືຊິຍາວໄກ ບໍ່ຮູ້ວ່າມື້ໃດຊິໄດ້ເນາະ. ຖາມວ່າຢາກໄດ້ກໍຢາກໄດ້ເດ້ ຖາມໝູ່ບ້ານໆຂ້າງໆ ໂອ້ ເວລາຝົນຕົກກໍໄປຍາກ ເວລາໜ້າແລ້ງກໍຂີ້ຝຸ່ນເນາະ ຊິປະມານນີ້ແຫຼະພີ່ນ້ອງເນາະ. ດຽວບ່າວໄຊກໍຖ່າຍໃຫ້ເບິ່ງສ່ຳນີ້ກ່ອນເນາະພີ່ນ້ອງເນາະ. ເອົາແລ້ວເດ້ ເອົາແລ້ວນີ້ ເອົາແລ້ວພີ່ນ້ອງ ບັດນີ້ເຫັນບໍ່ ຂີ່ມາຫວ່າງຫັ້ນນັ້ນ ເພິ່ນໄດ້ລ້າງແລ້ວນີ້ບໍ່? ເປັນຫຍັງຄືໄດ້ລ້າງເລັວແທ້ ເປັນຫຍັງ? ລ້າງຈົນ ຍັງວ່າທາງເປື້ອນມາເຊົ້ານີ້ຫັ້ນແຫຼະ. ລົ້ມຈັກເທື່ອແລ້ວມື້ເຊົ້ານີ້? ໂອ້ຍ ສອງເທື່ອສາມເທື່ອ. ເຫຼືອໃຈຢູ່ບໍ່ຖະໜົນບ້ານເຮົານີ້? ເຫຼືອໃຈແຮງອີ່ຫຼີ. ມັນຄືປະເທດໄທຢູ່ບໍ່ຖະໜົນນະ? ບໍ່ຄືແລ້ວ. ບໍ່ຄືຫຍັງໃດ ທາງແດງ ທາງແດງກໍດີປານນີ້ຕົວະ ທາງແດງ. ດີແລ້ວ ມັນເລະເທະຄືຊິຄືເຫັນນີ້ແລ້ວ. ເອົ້າ ແກວ່າຢາກໄດ້ຢູ່ບໍ່ທາງແດງທາງດຳຄືບາດປະເທດໄທນະ? ຢາກໄດ້ແລ້ວເນາະ ມັນກໍຊິບໍ່ໄດ້ລົ້ມອີກ ຢາກໄດ້ຫັ້ນແຫຼະ. ເຫັນຈູງມາມື້ເຊົ້ານີ້ເນາະ. ໂອ້ຍ ກໍເຫັນເຊົ້ານີ້ຫັ້ນແຫຼະ. ໄດ້ແລ້ວຄືເຫັນເຊົ້າ. ເຫຼືອໃຈແມ່ນບໍ່? ເຫຼືອໃຈແຮງ. ຖະໜົນບ້ານຕົວເອງເຫຼືອໃຈບໍ່? ເຫຼືອໃຈ. ຢາກໄດ້ຄອນກຣີດບໍ່? ແມ່ນ ຢາກໄດ້ຄອນກຣີດຢູ່. ປ້າໂຕ ນີ້ແຫຼະ ເບິ່ງເອົາພີ່ນ້ອງນີ້ ເພິ່ນໄດ້ລ້າງເດ້ນີ້ ລ້າງບານ ຈົນໄດ້ລ້າງກັນເດ້ ຂີ່ກໍບໍ່ໄດ້ ຈູງ ຂີ່ກໍບໍ່ໄດ້ ຈູງເອົາເດ້ນີ້ ຈູງເອົາ ບໍ່ແມ່ນຄອນເທັນເດ້ ຄວາມຈິງເດ້ນີ້. ໂອ້ຍ ເປັນຫຍັງວະ ລຳບາກແຮງອີ່ຫຼີ. ພີ່ນ້ອງ ເອົາ ບ່າວໄຊຈົບຄລິບໄວ້ພຽງສ່ຳນີ້ ຄລິບໜ້າຈຶ່ງພໍ້ກັນໃໝ່.